ສະບາຍດີ FC ໄທລາວເບິດທຸກຄົນເນາະ, ເຮົາມາຕິດຕາມສະພາບຄວາມເສຍຫາຍຈາກພາຍຸຖະຫຼົ່ມນະຄອນຫຼວງວຽງຈັນມື້ວານນີ້ເນາະ, ທີ່ມີທັງພາຍຸ ມີທັງລູກເຫັບເນາະ ຕົກລົງມາພ້ອມກັນເລີຍ, ລູກສ່ຳກຳປັ້ນເນາະທຸກຄົນ, ຖືວ່າໄດ້ຮັບຄວາມເສຍຫາຍເປັນວົງກວ້າງໃນນະຄອນຫຼວງວຽງຈັນເນາະທຸກຄົນ. ເຊິ່ງພາຍຸໃນເທື່ອນີ້ນະທຸກຄົນ ມັນເກີດຈາກຫຍັງ? ມັນເກີດຈາກສະພາບແວດລ້ອມ ສະພາບອາກາດທີ່ມັນມີການປ່ຽນແປງເນາະ, ຍ້ອນຝີມືຂອງມະນຸດນີ້ແຫຼະເນາະ, ບໍ່ມີໃຜຢາກໃຫ້ມັນເກີດດອກເນາະທຸກຄົນ. ແຕ່ວ່າມັນບໍ່ມີການແຈ້ງເຕືອນຈາກທາງການເລີຍເນາະທຸກຄົນເນາະ. ເບິ່ງຈາກພາບມຸມສູງນີ້ທຸກຄົນ, ທຸກຄົນຈະເຫັນວ່າບ້ານເຮືອນຂອງປະຊາຊົນນີ້ ໃນນະຄອນຫຼວງວຽງຈັນນີ້ ຫຼັງຄານີ້ໄປເບິດເລີຍເນາະ, ບໍ່ເຫຼືອຫຍັງແລ້ວເນາະ, ຕ້ອງເຮັດໃໝ່ເບິດເລີຍເນາະ. ຕ້ອງຂໍສະແດງຄວາມເສຍໃຈກັບຄອບຄົວຂອງຜູ້ທີ່ໄດ້ຮັບຜົນກະທົບເນາະ, ບ້ານເຮືອນຊານຂອງແຕ່ລະຄົນກໍຖືວ່າໄດ້ຮັບຄວາມເສຍຫາຍຫຼາຍເຕີບເນາະ. ກໍເປັນກຳລັງໃຈໃຫ້ເນາະທຸກຄົນ, ຂໍໃຫ້ທຸກຄົນຜ່ານພົ້ນວິກິດໃນເທື່ອນີ້ໄປໃຫ້ໄດ້ເນາະທຸກຄົນ. ແຕ່ຢ່າງໃດກໍຕາມທຸກຄົນ, ເຫດການໃນເທື່ອນີ້ນະ ມັນບໍ່ຮຸນແຮງເກີນໄປກວ່ານີ້ເນາະ, ບາງຄົນກໍໄດ້ຮັບບາດເຈັບ, ບາງຄົນກໍບໍ່ທັນຕັ້ງໂຕ, ເພາະວ່າບໍ່ມີການແຈ້ງເຕືອນແຈ້ງການອີ່ຫຍັງຈາກລັດຖະບານ, ຈາກກົມອຸຕຸນິຍົມວິທະຍາໃດໆທັງສິ້ນເລີຍທຸກຄົນ. ເຊິ່ງມັນເປັນໄປໄດ້ແນວໃດເນາະ? ທຸກຄົນວ່າເລື່ອງນີ້ນະ ໃຜຊິຮັບຜິດຊອບເນາະ? ໃຜຊິຮັບຜິດຊອບເລື່ອງແບບນີ້? ລັດຖະບານບໍ່ໄດ້ມາຊ່ອຍອີ່ຫຍັງປະຊາຊົນ, ແຈ້ງເຕືອນກໍບໍ່ມີເນາະ, ປະຊາຊົນກໍບໍ່ໄດ້ມີການກຽມຕົວອີ່ຫຍັງໃດໆທັງສິ້ນເນາະ, ບໍ່ຮູ້ເລີຍວ່າພາຍຸນີ້ຊິເກີດຂຶ້ນກັບຕົວເອງເນາະ. ໝາກເຫັບນີ້ ໂອ້ໂຫ ຖືວ່າເປັນພາຍຸທີ່ມີຄວາມຮຸນແຮງເນາະ, ແລ້ວກະເປັນພາຍຸທີ່ມີລູກເຫັບຕົກລົງມາລູກໃຫຍ່ເນາະ, ຖືວ່າເປັນປະຫວັດສາດເລີຍທີ່ຄົນລາວເຄີຍເຈີມາເນາະ. ຖືວ່າເປັນພາຍຸຄັ້ງໜຶ່ງທີ່ມີລູກເຫັບຕົກລົງມາລູກໃຫຍ່ເປັນປະຫວັດສາດເນາະທຸກຄົນ. ລັດຖະບານບໍ່ໄດ້ມາຊ່ອຍອີ່ຫຍັງ. ທຸກຄົນເຊື່ອບໍ່ວ່າເຫດການແບບນີ້ເກີດຂຶ້ນເນຍ ລັດຖະບານບໍ່ໄດ້ມາຊ່ອຍເນາະ, ບໍ່ມີງົບປະມານ, ບໍ່ມີການຢຽວຢາໃດໆທັງສິ້ນເນາະ, ມີແຕ່ພາກເອກະຊົນ, ມີແຕ່ປະຊາຊົນດ້ວຍກັນນີ້ແຫຼະເນາະ, ຊ່ອຍກັນດູແລກັນ. ລັດຖະບານໂກງຊາດ, ລັດຖະບານໂກງແຜ່ນດິນ ກໍເປັນຈັ່ງຊີ້ແຫຼະເນາະ. ເອົາເງິນພາສີຂອງປະຊາຊົນນີ້ເອົາໄປເຮັດຫຍັງ? ບໍ່ມາຊ່ອຍປະຊາຊົນຍາມວິກິດ, ຍາມເກີດເຫດການແບບນີ້ເກີດຂຶ້ນ. ທຸກຄົນຄວນອອກມາຮຽກຮ້ອງເນາະ, ອອກມາຂໍຄວາມຊ່ວຍເຫຼືອ. ເຊື່ອບໍ່ວ່າຖ້າຫາກທຸກຄົນບໍ່ເວົ້າ, ບໍ່ວ່າ, ບໍ່ມີການຮຽກຮ້ອງໃດໆທັງສິ້ນນີ້ ມັນກໍຊິເປັນແບບນີ້ໄປຕະຫຼອດເນາະ, ທຸກຄົນກໍຊິໄດ້ຮັບຜົນກະທົບແບບນີ້ໄປຕະຫຼອດເນາະ. ແຈ້ງເຕືອນກໍບໍ່ມີ, ຊ່ວຍເຫຼືອກໍບໍ່ມີ, ເປັນລັດຖະບານພາສາອີ່ຫຍັງເນາະ? ຄົນທີ່ໄດ້ຮັບຜົນກະທົບຄືປະຊາຊົນເນາະ, ຄືຄົນພາຍໃນປະເທດຂອງຕົວເອງ. ເຄາະດີໃນເທື່ອນີ້ບໍ່ມີຜູ້ທີ່ໄດ້ເສຍຊີວິດ, ມີແຕ່ຜູ້ໄດ້ຮັບບາດເຈັບເນາະ, ນັບຄົນໄດ້ເລີຍວ່າປະມານຈັກຄົນ, ບໍ່ເກີນຫ້າຫົກຄົນນີ້ແຫຼະເນາະ. ບາງທີກໍອາດຊິບໍ່ເຖິງເນາະທຸກຄົນ, ແຕ່ກະຂໍສະແດງຄວາມເສຍໃຈເນາະທຸກຄົນ, ມັນເປັນເຫດການທີ່ບໍ່ມີໃຜຢາກໃຫ້ເກີດເນາະ, ແຕ່ຖ້າເກີດແລ້ວ ມັນກໍຕ້ອງມີຄົນຮັບຜິດຊອບເນາະ, ເພາະວ່າເລື່ອງນີ້ເນາະ ມັນເປັນສິດທິຂອງປະຊາຊົນ, ສິດປາກເວົ້າຂີດຂຽນ, ຄົນລາວທຸກຄົນຄວນມາຮຽກຮ້ອງສິດຂອງຕົວເອງເນາະ. ລັດຖະບານບໍ່ໄດ້ຊ່ອຍຫຍັງພວກເຈົ້າເລີຍ. ເຊິ່ງຖ້າເລື່ອງນີ້ເນາະ ມັນເກີດຂຶ້ນຢູ່ທີ່ປະເທດໄທເນາະ, ລັດຖະບານໄທເຂົາຈະມີໜ່ວຍງານຊ່ວຍເຫຼືອປະຊາຊົນໂດຍສະເພາະເນາະ. ຖ້າຫາກເກີດພາຍຸ ບ້ານເຮືອນປະຊາຊົນໄດ້ຮັບຄວາມເສຍຫາຍ, ເຂົາຈະມີທະຫານ, ມີໜ່ວຍງານຕ່າງໆມາຊ່ອຍເຫຼືອ, ມາສ້າງເຮືອນໃຫ້ໃໝ່, ມາສ້ອມແຊມເຮືອນໃຫ້ເນາະ. ແຕ່ເຊື່ອບໍ່ວ່າຢູ່ທີ່ປະເທດລາວບໍ່ມີເນາະ. ລັດຖະບານເປັນລັດຖະບານຊື່ໆ ແຕ່ບໍ່ມີສ່ວນທີ່ມາຊ່ວຍເຫຼືອປະຊາຊົນເນຍ ບໍ່ມີເລີຍເນາະ. ເອົາເງິນ ກໍຄືເງິນພາສີປະຊາຊົນນີ້ ເອົາໄປກິນຟຣີເນາະ. ປະຊາຊົນບໍ່ໄດ້ຮັບຄວາມຊ່ວຍເຫຼືອໃດໆຈາກລັດຖະບານ, ບໍ່ໄດ້ຮັບຄວາມຍຸຕິທຳ. ທຸກຄົນຄິດວ່າເລື່ອງນີ້ນະ ເຮົາຄວນປ່ອຍປະລະເລີຍ ຫຼືວ່າຄວນອອກມາຕໍ່ຕ້ານເນາະ? ຖ້າຫາກໃຜທີ່ຍັງຄິດວ່າສິ່ງທີ່ຂ້ອຍເວົ້າໄປນີ້ນະ ມັນເປັນສິ່ງທີ່ບໍ່ດີເນາະ ແລະ ອອກມາຕໍ່ຕ້ານຂ້ອຍ, ມາເວົ້າໃຫ້ຂ້ອຍເນາະ ວ່າຂ້ອຍນີ້ເວົ້າດູຖູກປະເທດຕົວເອງ, ຂາຍຊາດບ້ານເມືອງ, ຂ້ອຍປະຈານປະເທດຕົວເອງ. ທຸກຄົນເບິ່ງເອົາເນາະ ວ່າມັນເປັນສິ່ງທີ່ຄວນເວົ້າບໍ່ເນາະ? ມັນເປັນສິດທິຂອງທຸກຄົນທີ່ຄວນອອກມາປົກປ້ອງຜົນປະໂຫຍດຂອງຕົວເອງເນາະ. ແລ້ວຂ້ອຍບໍ່ໄດ້ຂາຍຊາດເນາະ, ຂ້ອຍບໍ່ໄດ້ດູຖູກປະເທດຕົວເອງໃດທັງສິ້ນ, ຂ້ອຍເວົ້າຕາມຄວາມເປັນຈິງ, ແຕ່ພວກເຈົ້າຮັບບໍ່ໄດ້ເນາະ, ພວກເຈົ້າຮັບບໍ່ໄດ້ເນາະ, ເພາະວ່າສິ່ງທີ່ມັນເກີດຂຶ້ນນັ້ນນະ ມັນເປັນຝີມືຂອງລັດຖະບານ. ພວກເຈົ້າອອກມາປົກປ້ອງລັດຖະບານ, ກະສ່ຳພວກເຈົ້ານີ້ປົກປ້ອງລັດຖະບານໃຫ້ໂກງຊາດເນາະ, ສົ່ງເສີມໃຫ້ລັດຖະບານນີ້ໂກງຊາດ ໂກງແຜ່ນດິນຂອງຕົວເອງເນາະ. ຫົວປອດມຶງຍັງມາຂາຍແຮງຢູ່ໄທເນາະ. ເຈັບເປັນເຫັນອຸ່ນກະມາຫາໝໍຢູ່ທີ່ປະເທດໄທ. ບໍ່ຕ້ອງເວົ້າດອກເນາະ. ມຶງເວົ້າຫາສະແຕັກອີ່ຫຍັງມຶງເນາະ. ບອກວ່າຂາຍຊາດຂາຍແຜ່ນດິນ, ກູຂາຍຊາດ ກູຂາຍໄດ້ຫຍັງ? ກູບໍ່ໄດ້ຫຍັງເນາະ. ມີແຕ່ກູອອກມາປົກປ້ອງສິດທິຂອງແຕ່ລະຄົນເນາະ. ທຸກຄົນຄວນໄດ້ຮັບຄວາມເປັນທຳ. ລັດຖະບານມີສິດຫຍັງ? ປະຊາຊົນມີສິດຫຍັງເນາະ? ຊາດນີ້ມີໄວ້ເພື່ອຫຍັງ? ແມ່ນບໍ່ທຸກຄົນ? ປະຊາຊົນມີສິດປາກເວົ້າຂີຂຽນ, ມີສິດປະຈານລັດຖະບານ. ລັດຖະບານມີສິດດູແລເບິ່ງແຍງປະຊາຊົນເນາະ, ບໍ່ແມ່ນເອົາປຽບປະຊາຊົນ, ໂກງປະຊາຊົນ, ກົດຂີ່ຂູດຮີດປະຊາຊົນ. ພວກເຈົ້າຟັງແລ້ວ ພວກເຈົ້າຍັງຄິດບໍ່ອອກຫວາເນາະ ວ່າຂ້ອຍເວົ້າເຖິງຫຍັງແລ້ວ? ສິ່ງທີ່ຂ້ອຍເວົ້ານີ້ມັນຖືກຫຼືມັນຜິດ? ບາງຄົນນີ້ກໍຍັງໄຈ້ແຍກບໍ່ອອກເນາະ, ໄຈ້ແຍກບໍ່ອອກລະຫວ່າງຄວາມຮູ້ສຶກກັບບັນຫາຂອງຊາດບ້ານເມືອງເນາະ. ຄວາມຮູ້ສຶກຂອງມຶງຫັ້ນນະ ມັນບໍ່ໄດ້ຊ່ອຍອີ່ຫຍັງດອກ, ມັນບໍ່ໄດ້ຊ່ອຍໃຫ້ມຶງໜີພົ້ນຈາກການມາຂາຍແຮງຢູ່ໄທດອກເນາະ. ບອກວ່າປະເທດລາວນີ້ ໂອ້ຍ ຈະເລີນ, ຈະເລີນໝ່ອງໃດກ່ອນເນາະ? ຈະເລີນໝ່ອງໃດກ່ອນ? ຄັນມຶງຈະເລີນ ມຶງຄືບໍ່ກັບໄປເຮັດວຽກຢູ່ໄທ ຢູ່ລາວ, ໄປຫາຢູ່ນຳອັນຜະເດັດການພຸ້ນເນາະ, ໄປຢູ່ກັບລາວແດງພຸ້ນ. ມຶງມາຫາສະແຕັກຫຍັງປະເທດໄທ? ຢູ່ກັບປະເທດເສລີນີ້ ມຶງມາເຮັດຫຍັງ? ຄັນວ່າປະເທດລາວດີນະ ຈະເລີນ, ຄຳວ່າຈະເລີນຄືຊີວິດການເປັນຢູ່ຂອງປະຊາຊົນມັນດີຂຶ້ນ. ຊີວິດການເປັນຢູ່ຂອງປະຊາຊົນດີຂຶ້ນ, ມີວຽກເຮັດ ມີງານທຳເນາະ, ບັນຫາຕ່າງໆບໍ່ມີ, ຢ່າງເຊັ່ນວ່າບັນຫາສັງຄົມ ປຸ້ນຈີ້ຊິງຊັບ ມັນກໍໜ້ອຍລົງ, ແຕ່ນີ້ບໍ່ແມ່ນ, ມັນຫຼາຍຂຶ້ນເນາະ, ມັນຫຼາຍຂຶ້ນ, ຊີວິດການເປັນຢູ່ມັນກໍບໍ່ດີເນາະ. ອັນທີ່ວ່າຈະເລີນກໍຄືຄົນຈີນ ຄົນຫວຽດນາມເຂົາມາສ້າງມາພັດທະນາໃຫ້ເນາະ, ເຂົາມາພັດທະນາໃຫ້ ແຕ່ເຂົາບໍ່ໄດ້ມາຊ່ອຍເຫຼືອພວກເຈົ້າໃດ. ສ່ວນຫຼາຍວຽກໂຮງຈັກໂຮງງານທີ່ຄົນຈີນຄົນຫວຽດນາມເຂົາມາສ້າງ ສ່ວນຫຼາຍເຂົາເອົາຄົນບ້ານເຂົາມາເຮັດເນາະ, ເງິນເດືອນສູງໆ. ສຳລັບຄົນລາວໄດ້ຫຍັງ? ບໍ່ໄດ້ຫຍັງເນາະ. ການສຶກສາກະຈົບມາກະບໍ່ມີວຽກເຮັດເນາະ. ກະຍ້ອນຫຍັງ? ຍ້ອນລັດຖະບານບໍ່ພັດທະນາເນາະ, ບໍ່ປັບປຸງແກ້ໄຂ. ຈົບມາບໍ່ມີວຽກເຮັດຍ້ອນຫຍັງ? ມັນບໍ່ຕອບໂຈດເນາະ. ຄົນຈີນເຂົາເກັ່ງກວ່າຄົນລາວ, ເຂົາເອົາຄົນປະເທດເຂົາມາເຮັດວຽກເນາະ. ຄົນເຂົາມີ IQ ມີຄວາມຮູ້ຄວາມສະຫຼາດກວ່າ